ທີ່ຂອງມະເດື່ອ. ເບິ່ງພຸ້ນນະ. ໂອ້ ມັນຈະໃຫຍ່ໆແບບນີ້ນະ ເຫັນບໍ່? ໂອ້ ກໍຄືເຮົາຊິເອົາຄວາຍເຂົ້າຄອກເພິ່ນເດີ ສົງໄສໂຕນີ້ລູກຕິດແລ້ວ ໂດນຄອກມັນໃຫຍ່. ວ້າ ມາ ມາ ອ້າຍ ມາ ມາ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ບັນຍາກາດແລງໆ ຄືເຮົາຊິເອົາຄວາຍເຂົ້າຄອກກັນເດີ ສົງໄສໂຕນີ້ລູກຕິດແລ້ວທຸກຄົນ ນີ້ທ້ອງມັນໃຫຍ່. ໂອ້ຍ ມັນອີ່ມທ້ອງ. ໂອ້ຍ ມັນອີ່ມ ລູກມັນຕິດແລ້ວລະໂຕນີ້ນະ. ມາເລີຍ ມາ ມາ ແລ້ວເຮົາຊິໄປເກັບໝາກເດື່ອກັນ ໝາກເດື່ອ ໝາກເດື່ອວ່າໃຫຍ່ໆສ່ຳນີ້ ເມື່ອກີ້ສ່ຳນີ້ເນາະ ໃຫຍ່ມາ ໄປ. ມາ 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 ເອົາສອງໂຕອັນນີ້ບໍ່ມາ. ຮະ? ມາ ມາ ມາ. ຢູ່ໃສມີໝາກເດື່ອ? ຄືກ່ອນເຮົາຊິໄປເກັບໝາກເດື່ອ ເຮົາຊິເອົາຂີ້ຄວາຍກ່ອນ ເອົາຂີ້ຄວາຍໄປໃສ່ໃຫ້ປາ ອາຫານຊັ້ນດີຂອງມັນເລີຍ. ມາ ວ້າ ເອົາແບບສົດໆຢູ່ນີ້ເລີຍນີ້. ເອີ ສົດໆນີ້ເອົາ. ໂອ້ ໃສ່ມືລະ ສອງຄູ່ກໍໄດ້ລະ. ໄປ ໃສ່ໃຫ້ປາ ໃສ່ໃຫ້ປາ ໃສ່ໃຫ້ຕົ້ນໄມ້. ໂອ້ ເປັນເດັກລ້ຽງຄວາຍຂອງຈິງເລີຍ. ຮູ້ບໍ່ ອັນນີ້ຕອນແລກເປັນຫຍັງ? ຊ່າງເກັບເຄື່ອງ. ເອີ ວ່າຊິລ້ຽງປາ ແລ້ວກໍຊິເອົາເຄື່ອງຂອງປາ ແລ້ວກໍອາຫານໝູມາໄວ້ນີ້ ວ່າຊັ້ນໃດ. ແລ້ວກໍຕົວນັ້ນຄອກໝູ ສຸດທ້າຍແມ່ນລ້ຽງຄວາຍໝົດ ເພາະວ່າຄວາຍນີ້ຍັງບໍ່ໄດ້ຢູ່ໃນຫົວຕອນນັ້ນເນາະ. ແມ່ນ. ແຕ່ວ່າເບິ່ງໄປເບິ່ງມານີ້ ລ້ຽງໝູມັນຄ່ອນຂ້າງຈະຍາກ ເພາະວ່າຕ້ອງໄດ້ຊອກຫາອາຫານຕົ້ມໃຫ້ມັນຕະຫຼອດຫັ້ນນະ. ຄວາຍມັນປ່ອຍໃຫ້ກິນ. ໄປ ເອົາມາໃຫ້ມັນເຂົ້າໄປ ເຂົ້າໄປ ເຂົ້າໄປນອນ ໄປ ເຂົ້າໄປ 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 ມາ. ໂອ້ ສະມາຊິກຂອງເຮົາກໍເຍອະແລ້ວເດ້. ໄປ. ໂອ້ ໜ້າຈະມີລູກແລ້ວແຫຼະໂຕນີ້ນະ. ໂອ້ຍ ຂອງເຈົ້າຢູ່ພຸ້ນ ແສງເດືອນ ພຸ້ນ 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 ໄປ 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 ໄປທາງພຸ້ນ ໄປທາງພຸ້ນ. ເບິ່ງແມ່ໂຕນີ້ນະ. ເອົາ ໂຕນັ້ນບໍ່ຍອມກັບຫວາ. ເຮີ້ຍ ໄວລຸ້ນ ເຮີ້ຍ ເຮີ້ຍ ພີ່ ກິນເກືອຢູ່ນີ້. ເອີ ເຮີ້ຍ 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 ມີຂີ້ຕາເວີຍ ແສງເດືອນ. ໄປ ແສງເດືອນ ແສງດາວມານີ້ ມາ ມາ. ໄປ ໄປ. ໄປ ເຮົາໄປເກັບອັນນັ້ນ ໄດ້ກິນໝາກເດື່ອທຸກຄົນ. ນີ້ວິຖີຊີວິດແຕ່ລະມື້ກໍປະມານນີ້ເນາະ ໄດ້ກິນຫຍັງກໍເຂົ້າປ່າ. ສຸກແລ້ວ. ຕົວນີ້ຍັງບໍ່ສຸກ. ໂອ້ ໃຫຍ່ເນາະ. ປີກາຍນີ້ ນີ້ຕັດຖິ້ມໝົດນີ້ ບໍ່ຮູ້ນີ້. ຄິດວ່າມັນ ຄືໝາກເດື່ອມັນມີຫຼາຍຊະນິດເນາະ ບາງຊະນິດມັນຈະມີແມງຢູ່ໃນມັນເລີຍ ສຸກມາກໍກິນບໍ່ເປັນ. ຄືຕົວນີ້ມັນຈະແຊບ ໆ ມີວຸ້ນ ຢູ່ໃນມັນຈະມີວຸ້ນຂາວໆ ອັນນັ້ນແຫຼະຫວານ ຫວານ. ຄືໄດ້ປັບປ່ຽນໄປໝົດແຕ່ລະປີ ຄືຕອນນີ້ກໍທັງທີ່ຄິດວ່າຊິລ້ຽງໝູ ແລ້ວກໍຊິປູກໝາກລຸງ ໝາກ ມະລະກໍ ມະລະກໍເຕັມ ແລ້ວກໍຊິລ້ຽງໝູຊີ້ນະ ແຕ່ວ່າປ່ຽນໄປຕາມແຕ່ລະປີເນາະ. ລ້ຽງໝູບໍ່ເວີກ ເຮົາກໍລ້ຽງຄວາຍເອົາ ສະບາຍ. ໝູແມ່ນຕ້ອງໄດ້ຮັກ ແບບວ່າໃກ້ຊິດ ເຂົ້າຊ່ວຍແລງໄດ້ຄືເກືອອາຫານ ໄດ້ຕົ້ມອາຫານ. ໂອ້ ໂອ້ ຕົວເຮົາກິນແລ້ວນີ້ ຕົວໜຶ່ງໃນຫັ້ນ. ໂອ້ ໂອ້ ນີ້ຢູ່ເທິງກໍມີ. ເຫັນແລ້ວ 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 ຂ້ອຍເຫັນເຈົ້າ ຂ້ອຍເຫັນໃນຫົວ. ໂອ້ ແມ່ ແມ່ ຈະຕັດສົດໆກັບທົ່ນເລີຍ. ໂອ້ ຕັດສົດໆກັບຕົ້ນເລີຍ. ແຊບສຸດ. ປອກສົດໆ ຄາຕົ້ນ ເຮົາກິນຄາຕົ້ນເລີຍບໍ່ນີ້? ໂອ້ ນີ້ຄືທຳມະຊາດສ້າງໄວ້ໃຫ້ເຮົາ ຄືບ່ອນອື່ນບໍ່ມີເດ້ ນີ້ຢູ່ສວນເຮົານີ້ ເຕັມ ເຕັມ ບໍ່ໄດ້ປູກ ມັນມີເອງ. ໜ້າຈະເປັນພື້ນທີ່ທີ່ແບບວ່າມັນມີແບບນີ້. ເອົາ ກິນຄາຕົ້ນເລີຍ ພື້ນທີ່ຂອງໝາກເດື່ອ. ເບິ່ງວຸ້ນນະ. ໂອ້ ນາງມີໂຕຢາກກິນ. ມີໂຕຈົ່ມວ່າຢາກກິນ ແຕ່ວ່າມັນບໍ່ສຸກພ້ອມກັນຫັ້ນນະ ເຮົາກໍປະໄວ້ບໍ່ໄດ້ ເພາະລາວໄປວຽກຕະຫຼອດ. ມື້ໃດລາວມາລາວກໍອັນນັ້ນ ຈົ່ງໄວ້ໃຫ້. ໂຕນັ້ນໃຫຍ່ສຸດ ແຕ່ວ່າຍັງບໍ່ສຸກເທື່ອຕິ? ສຸກແລ້ວ ມາ ເອົາຂຶ້ນໄປ ຂຶ້ນໄປ ຂຶ້ນໄປເກັບ. ມື້ ພໍດີກັບໄປເຮືອນແລ້ວກໍ ນີ້ ໂຕນີ້ມັນຈະໃຫຍ່ໆແບບນີ້ເນາະ ເຫັນບໍ່? ໂອ້ ພີ່ນ້ອງເອີຍ ແມ່ຕູ້ຄັບ ບໍ່ຕ້ອງໃຫ້ມັນແຕກເດ້. ໂອ້ ໂຕນີ້ ຢ່າຟ້າວ. ໂອ້ຍ ເອົາ ຄັບ. ຂອງດີມີໜ້ອຍ ເອົາ ເສັດລະ ນີ້ໆ. ໂອ້ ອັນນີ້ບໍ່ສຸກດີເທື່ອ ມື້ອື່ນ ປະໄວ້ ປະໄວ້ ນີ້ໆ ຫັ້ນນີ້. ເອົາຢ່າ ພໍເນາະ ແມ່ນບໍ່ມີແຫຼະ. ນີ້ເຮົາກໍບໍ່ໄດ້ກິນຄົນດຽວເດ້ ເຮົາກໍໃຫ້ໂຕຫົກກະຮອກກິນນຳ ເຫັນບໍ່? ປະໄວ້. ນີ້ປະໃຫ້ກະຮອກກິນ. ເອົາ ປາດ. ປາດໂຕໃດດີວະ? ເບິ່ງ ໂຊດູ. ນີ້ ສາມລູກ ໜ້າຈະຮອດເຄິ່ງ. ເບິ່ງ ຈັບດີໆ ຈັບດີໆ ຈະຮອດເຄິ່ງໂລ. ໂຕນີ້ມັນໜັກເດ້ ມັນແຊບເດ້ ຄືໝາກເດື່ອຝຣັ່ງກັບປູກກັນນີ້ບໍ່ແຊບສ່ຳນີ້. ເນາະ ອັນນີ້ແມ່ນທຳມະຊາດສົດໆ ທຳມະຊາດສົດໆເລີຍ. ແລ້ວກໍມັນຈະມີອັນຫຼາຍຊະນິດຄືວ່າແຫຼະ ຊະນິດນີ້ແຊບ. ແມ່ນຊະນິດໜຶ່ງ ແຕ່ນ້ອຍກວ່ານີ້ໜ້ອຍໜຶ່ງ ໂຕນັ້ນແຮງຫວານ. ແລ້ວມີຊະນິດໜຶ່ງໃຫຍ່ສ່ຳນີ້ ແຕ່ວ່າໂຕນັ້ນແມ່ນກິນບໍ່ໄດ້ ຂ້າງໃນບໍ່ເປັນແບບນີ້ ມັນຈະມີແມງ. ໂຕນີ້ຈະມີແມງໜ້ອຍໜຶ່ງ. ໂອ້ ບໍ່ເປັນຫຍັງ. ລອງຈັບດີໆ. ໂອ້ ແມ່ເຈົ້າ ແມ່ເຈົ້າ ສີຊົມພູເລີຍ ສີຊົມພູເລີຍ. ເອົາ ປາດກິນ ບໍ່ ໂອ້ຍ ໂອ້ຍ. ນີ້ສວນເຮົາເລີຍ. ແລ້ວຕົ້ນໄມ້ຕົ້ນນີ້ບໍ່ຮູ້ວ່າຊິລົ້ມມື້ໃດ. ດອກມັນງາມສຸດ ແດງໆ ຄ້າຍໆ ຄືມັນຈະບານພ້ອມກັບດອກງິ້ວຫັ້ນແຫຼະ ແຕ່ວ່າໂຕນີ້ມັນຈະມີໜາມຕົ້ນມັນ ຄ້າຍໆ ຄືຕົ້ນງິ້ວຄືກັນ ແຕ່ວ່າໂຕນີ້ມັນຈະອ່ອນໆນະ ນີ້ຕົ້ນນີ້ແຫຼະ ມັນທຳມະຊາດສ້າງຂຶ້ນມາ ແບບວ່າສວນເຮົານີ້ອ້ອມໄປດ້ວຍຕົ້ນອັນນີ້ເຕັມເລີຍ. ເວລາຮອດເດືອນກຸມພາ ມີນາ ອະໂລຍ. ກິນບໍ່? ກິນໄດ້ເລີຍ. ຫວານສຸດ. ກິນໂລດ. ຄືໜູ ກິນຄືໜູ. ຢ່າເດີ. ມີຫຼາຍສຸດເນາະ. ມີໝາກໄຟແລ້ວກໍອັນນີ້ ລະດູນີ້ນະ. ໝາກໄຟນີ້ເຕັມ ຄືແຕ່ລະເດືອນມັນຈະມີຜົນລະໄມ້ປ່າມັນສຸກ ເດືອນ 3 ເດືອນ 4 ຕອນອາແຊເຂົ້າມາເດືອນໃດ? ນ້ອງຊາຍມານະ. ເດືອນ 4 ເດ້. ເດືອນ 5 ເນາະ. ເດືອນ 5 ກໍມີໝາກເງາະປ່າ ເດືອນ 5 ເດືອນ 6 ນີ້ແຫຼະ. ເດືອນ 7 ກໍມີນີ້ ໝາກນີ້ ກັບໝາກໄຟສຸກ ໝາກໄຟກິນຈົນໝົດທັນລະ ຫຼາຍໂພດ. ເຮົາກິນຫຼາຍກໍບໍ່ໄດ້ອີກ. ຂີ້ບໍ່ອອກ ສາວຄູຂີ້ບໍ່ອອກ. ຖ່າຍຍາກສຸດ ກິນໝາກໄຟເຂົ້າໄປອີກແຮງຍາກ. ເປັນລິດສີດວງເນາະ. ກົວ ກົວ. ອະໂລ ຄຳ ມີແມງເຂົ້າໄປຕົວນີ້. ຄຳເຈົ້າ ຄຳ ຊື້ມາຕັ້ງ 30,000 ບາດ. ອັນນີ້ຊື້ມາຕັ້ງ 30,000 ບາດເດ້ທຸກຄົນ. ຮູ້ບໍ່ ອັນນີ້ລາຄາໃດ? 30 ພັນ. ບໍ່ຮອດເລາະ ບໍ່ເທົ່າໃດ 30 ພັນຫາ. 150,000 ຄູ່ໜຶ່ງ. ແຕ່ວ່າອັນໜຶ່ງ 50 ພັນ. ປະມານນັ້ນແຫຼະ. ອັນໜຶ່ງ 100 ບາດ. 100 ບາດ. ບໍ່ມີຄຳໃສ່ ຊື້ໃຫ້ໃສ່ກໍໃສ່ສະແຕນເລດເອົາ ສະແຕນເລດຍ້ອມສີ. ແຟຊັ່ນ. ໂອເຄ ເຮົາກໍມີຄຳເດ້. ຄຳຂາວ ຄຳຂາວ ຂອງແມ່ພິນ ຂອງອີ່ແມ່ ອັນນີ້ກໍຂອງອີ່ແມ່ຄືກັນ. ທຸກຄົນ ຊີວິດແຕ່ລະມື້ ສ່ຳນີ້ກໍພໍລະ. ບໍ່ຫວານໂຕນີ້ນະ. ເມື່ອກີ້ຫວານ ແຕ່ວ່າກິ່ງນີ້ໜຽວ ຕົວແມງເຂົ້າໄປນະ. ຊີວິດແຕ່ລະມື້ມີຄວາມສຸກ ແຕ່ລະມື້ແບບວ່າໃຊ້ຊີວິດໃຫ້ມີຄວາມສຸກແລ້ວກໍພໍພີ່ນ້ອງ. ຢ່າໄປກົດດັນຕົວເອງ ຢ່າໄປຄິດແມ່ນຫຍັງກາຍຈົນແບບວ່າເຮັດໃຫ້ຕົວເອງບໍ່ມີຄວາມສຸກນະ. ໂອເຄ ປະມານນີ້ທຸກຄົນ ເອົາໂຕນັ້ນກັບໄປ. ໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ເຮົາຖ່າຍບັນຍາກາດບ້ານໆໃຫ້ທຸກຄົນໄດ້ຮັບໄດ້ຊົມນຳກັນ. ໂອເຄ.